ອັນນີ້ເຂົາເຈົ້າເອີ້ນວ່ານາງລີລົວເດ້ທຸກຄົນ ຖືວ່າເປັນສັນຍະລັກອັນໜຶ່ງຂອງຊາວເມືອງຄຳເກີດ ໂດຍສະເພາະແມ່ນແຂວງບໍລິຄຳໄຊ ຫຼືວ່າປະເທດລາວ ຖືວ່າມີໜຶ່ງດຽວໃນເມືອງລາວເລີຍກໍແມ່ນເນາະ. ທຸກຄົນ ນີ້ກໍເປັນຂະບວນແຫ່ພະເວດເຂົ້າເມືອງ ຖືວ່າໃຊ້ຄົນຢູ່ປະມານ 200 ກວ່າຊີວິດນະ ໃນການແຫ່ບຸນພະເວດເຂົ້າເມືອງມື້ນີ້ ມີທັງນ້ອງໆນັກຮຽນ ແລະກໍພໍ່ແມ່ປະຊາຊົນຊາວເມືອງຄຳເກີດເຮົາ ຖືວ່າບັນຍາກາດເຕັມໄປດ້ວຍຄວາມຟົດຟື້ນເນາະ. ໜ້າກາກໄມ້ຫວາ? ນີ້ຄື ທຸກຄົນ ນີ້ຄືນາງລີລົວນະ ເປັນສັນຍະລັກເອກະລັກຂອງເມືອງທາງໃນ ຊົນເຜົ່າໂອ້ເນາະ. ເບິ່ງເດ້ ທຸກຄົນເດ້ ເຮັດຈາກໄມ້ເນາະ ສານດ້ວຍກະຕິບທາງໃນ. ທັກທາຍສະບາຍດີຍາມແລງໆທຸກຄົນ ຕອນນີ້ຂ້ອຍຢູ່ທີ່ບ້ານໂພນຕານ ເມືອງຄຳເກີດ ຫຼັກ 20 ແຂວງບໍລິຄຳໄຊເຮົານະ. ພໍດີມາເລາະທາງນີ້ກໍເລີຍໄດ້ເຫັນເຂົາເຈົ້າກຳລັງຈັດງານບຸນພະເວດເລີຍ. ມື້ນີ້ຊິເອົາບັນຍາກາດງານບຸນພະເວດມາຕ້ອນທຸກຄົນໃຫ້ໄດ້ເບິ່ງນຳກັນເນາະ. ນີ້ແຫຼະເນາະ ທາງເຮົາກໍກຳລັງເດີນທາງໄປແຫ່ພະເວດ. ອັນນີ້ມີດາບພ້ອມບໍ່ນີ້? ດາບຫຍັງອັນນີ້? ແຕ່ວ່າໂຕນີ້ເປັນເສັ້ນທາງອອກສູ່ຊາຍແດນລາວຫວຽດນາມເດີທຸກຄົນ. ມື້ນີ້ທາງບ້ານໂພນຕານເຮົາເພິ່ນຈັດໃຫ້ມີງານບຸນພະເວດ ຫຼືວ່າບຸນມະຫາຊາດ ແຕ່ລະປີຖືວ່າຄົນກຳລັງຫຼັ່ງໄຫຼມາເນາະ. ນີ້ເປັນບັນຍາກາດຂອງງານບຸນປະເພນີຂອງລາວເຮົາອີກອັນໜຶ່ງທີ່ສຳຄັນ. ສ່ວນຫຼາຍທຸກໆບ້ານກໍຈະມີປະເພນີເນາະ ຄືປະເພນີນີ້ເລີຍກໍຄືບຸນມະຫາຊາດ ຫຼືວ່າບຸນພະເວດ. ຫຼືວ່າຈຸດທີ່ເຮົາຈະແຫ່ພະເວດໃນມື້ນີ້ກໍຄືເປັນເດີ່ນໂຮງຮຽນປະຖົມນະ. ນີ້ເປັນພາບບັນຍາກາດຕອນແລງໆ. ໂຕນີ້ເປັນບໍລິເວນໂຮງຮຽນປະຖົມທຸກຄົນ. ແຕ່ລະປີເພິ່ນກໍຈະມາຈັດໃຫ້ມີການເຊີນພະເວດ ໜຶ່ງ ສອງ ສາມ ສີ່. ໂຊນນີ້ກໍເປັນໂຊນວົງດົນຕີໜຸ່ມຊີໂນມິວສິກ. ໜຶ່ງ ສອງ ສາມ ສີ່. ນີ້ເປັນວົງດົນຕີອີກວົງໜຶ່ງຂອງເມືອງຄຳເກີດຫຼັກ 20 ເຮົາ. ເປັນໜຸ່ມຊີໂນມິວສິກເນາະ. ກຽມແລ້ວບໍ່? ເຈັດ ແປດ ເກົ້າ. ເອົາມາຢູ່ພີ້ປະ? ອໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ. ເປັນວົງດົນຕີຂະໜາດໃຫຍ່ເລີຍ ໃສ່ກາງທົ່ງນາທຸກຄົນ ໃນມື້ແລງນີ້. ແປດ ເກົ້າ ສິບ. ດຽວຊິໄປເລາະເບິ່ງກັນວ່າວົງດົນຕີເພິ່ນໃຊ້ເຄື່ອງແນວໃດເນາະ. ໂທດຫຼາຍແທ້ນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ເອົາເລີຍ ທົດສອບ. ນີ້ດ້ານຫຼັງເວທີເພິ່ນ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ. ອຸປະກອນເຕັມແຕ່ລະຖັງແຕ່ລະຫຼັງ. ໂອ້ ຈຸດ LED ເພິ່ນໃຊ້ລຳໂພງຈັກໜ່ວຍນີ້ ຄືວ່າຫຼາຍແທ້? ເຫັນຮອດເປັນ 20 ປາຍໜ່ວຍພຸ້ນຫວາ? 40 ປາຍໜ່ວຍ. ປາດໂທ້ ໃຫຍ່ແທ້ໃຫຍ່ເນາະ. ມັນເປັນໂລໂກ້ຂອງເພິ່ນເອງເລີຍທຸກຄົນ ຊີໂນມິວສິກເນາະ. ໜຶ່ງ ສອງ. ທຸກຄົນ ຖືວ່າວົງດົນຕີໜຸ່ມຊີໂນມິວສິກນີ້ກໍຖືວ່າເປັນວົງໜຶ່ງຂອງເມືອງຄຳເກີດເຮົາທີ່ມີຊື່ສຽງໂດ່ງດັງພໍສົມຄວນເນາະ. ດຽວມື້ນີ້ເພິ່ນຈັດລຳໂພງມາປະມານຢູ່ 40 ກວ່າໜ່ວຍຄືເມື່ອກີ້ນີ້. ຖືວ່າເປັນບັນຍາກາດທ່າມກາງທົ່ງນາ ແລະກະຕິດພູເຂົາເນາະ. ຖ້າເປັນຍາມຝົນນີ້ຖືວ່າໄດ້ບັນຍາກາດເລີຍເດ້ ແຕ່ວ່າວົງດົນຕີອາດຈະມີຄວາມລຳບາກເນາະ ແຕ່ວ່າຊິໄດ້ທິວທັດຂອງທົ່ງນາທຸກຄົນເອີຍ. ຕອນນີ້ທາງເຂົາເຈົ້າກໍກຳລັງເດີນທາງມາ ກຽມເຊີນພະເວດເນາະ. ເຈົ້າ ເອົາ ສຳລັບອັນນ່າຜູ້ໃດ ດຽວໄລຍະລໍຖ້າເພິ່ນກຳລັງເຊີນພະເວດ ດຽວຊິພາມາເບິ່ງມຸມສູງຂອງວົງດົນຕີກາງທົ່ງນາທຸກຄົນເອີຍ. ຖືວ່າບັນຍາກາດນີ້ສຸດຍອດເລີຍ ທ່າມກາງພູເຂົານະ ເປັນທົ່ງບໍລິເວນກວ້າງຂອງທົ່ງເມືອງຄຳເກີດຫຼັກ 20 ເຮົາ. ຖືວ່າມື້ນີ້ຈັດໃຫຍ່ຈັດເຕັມເນາະ ກັບວົງດົນຕີຊີໂນມິວສິກ. ຄົນ ຖືວ່າຕອນນີ້ເພິ່ນກະເຊີນພະເວດເປັນທີ່ຮຽບຮ້ອຍແລ້ວເນາະ. ຖືວ່າເພິ່ນກຳລັງຈັດຂະບວນທີ່ຈະເດີນທາງແຫ່ໄປສູ່ວັດບັດນີ້. ຖືວ່າມື້ນີ້ນີ້ຫຼາຍຄົນພໍສົມຄວນທຸກຄົນທີ່ຈະມາ ຍິງສາວທາງບ້ານ ແຫ່ພະເວດເຂົ້າເມືອງ. ອັນດັບທີເຈັດ ນາງລີລົວ, ອັນດັບທີແປດ ຊ້າງກັບມ້າ. ຖືວ່າເອກະລັກຂອງບ້ານນີ້ກໍຄືນາງລີລົວເນາະ ເປັນສັນຍະລັກຂອງ ແລະໃຫ້ໄປເບື້ອງຂວາເລີຍເດີເນາະ. ທີ່ເຂົາເຈົ້າຕ້ອງແຕ່ງແບບນີ້ ເອົາຍິງສາວທາງນີ້ອອກກ່ອນເນາະ ເອົານັກຮຽນເອົາຕໍ່ໆຫຼັງ. ເປັນບັນຍາກາດງານບຸນປະເພນີ ໃຫ້ອອກເປັນຂະບວນເດີ ບໍ່ໃຫ້ຟ້າວຊິງ ດຽວໄປຄ່ອຍໄປຄ່ອຍມາ ເພາະວ່າການສັນຈອນມັນຊິຂັບຊ້າໜາແໜ້ນເນາະ. ສະນັ້ນ ໂຊນນີ້ຄ່ອຍໆ ເປັນໂຊນຂອງ ໂອ້ຍ ຕາພາມນີ້ ໄດ້ສອງເດັກນ້ອຍເນາະ ຕາແພງຂະໜາດເນາະ. ບັນຍາກາດກຳລັງເຄື່ອນຂະບວນເມືອສູ່ວັດທຸກຄົນ. ອ້າວ ຜູ້ສາວງາມບ້ານໂຄກດູ່ແມ່ນບໍ່ນີ້? ອໍ ຜູ້ໃດຖືປ້າຍ? ອໍ ສອງຄົນເນາະ. ຖືວ່າເຮົາກຳລັງເຄື່ອນຂະບວນທຸກຄົນ. ເປັນຂະບວນຂອງນ້ອງໆນັກຮຽນ ມສ ຄຳເກີດ. ເຫັນໜ້າໝົດທຸກຄົນຢູ່ບໍ່? ແມ່ນລະ. ອັນນີ້ເດີ ຈັງຫວະນີ້ເອົາເນາະ. ຄືນາງລີລົວນະ ເປັນສັນຍະລັກເອກະລັກຂອງເບິ່ງທາງໃນ ຊົນເຜົ່າໂອ້ ຊົນເຜົ່າໂອ້ເນາະ. ອໍ ເບິ່ງດີ ທຸກຄົນເອີຍ ເຮັດຈາກໄມ້ເນາະ ສານດ້ວຍກະຕິທາງໃນ. ອໍ ນີ້ຄືນາງລີລົວ ອັນນີ້ຄືກັນແມ່ນບໍ່?